ຢູ່ສະໂມສອນໃຫຍ່ຂອງແຂວງ, ຄະນະໂຄສະນາອົບຮົມແຂວງບໍລິຄຳໄຊ ໄດ້ຈັດພິທີປາຖະກະຖາສາມວັນສຳຄັນຂອງພັກຂອງຊາດຂຶ້ນ ໃນຕອນບ່າຍຂອງວັນທີ 13 ກໍລະກົດ 2026 ໃຫ້ກຽດຂຶ້ນຫວນຄືນສາມວັນສຳຄັນ ໂດຍສະຫາຍ ສອນທະນູ ທຳມະວົງ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງບໍລິຄຳໄຊ, ມີພະນັກງານຜູ້ຊົງຄຸນວຸດທິ, ພະນັກງານນັກຮົບ, ພະນັກງານຫຼັກແຫຼ່ງຈາກພະແນກການ, ຫ້ອງການສະພາປະຊາຊົນແຂວງເຂົ້າຮ່ວມເຊື່ອມຊຶມ. ເອກະສານທີ່ນຳມາເຜີຍແຜ່ເຊື່ອມຊຶມປະກອບມີ ຮ່ຳຮຽນເອົາຄຸນສົມບັດສິນທຳປະຕິວັດ ແລະ ແບບແຜນດຳລົງຊີວິດຂອງປະທານສຸພານຸວົງ, ວັນເຊັນສົນທິສັນຍາມິດຕະພາບ ແລະ ການຮ່ວມມືລາວ-ຫວຽດນາມ ຄົບຮອບ 49 ປີ 18 ກໍລະກົດ 1977 ຫາ 18 ກໍລະກົດ 2026 ແລະ ວັນສ້າງຕັ້ງສາຍພົວພັນການທູດລາວ-ຫວຽດນາມ ຄົບຮອບ 64 ປີ 5 ກັນຍາ 1962 ຫາ 5 ກັນຍາ 2026. ປະທານສຸພານຸວົງ ທີ່ປະຊາຊົນລາວເຄົາລົບຮັກ ແລະ ເອີ້ນກັນຢ່າງສະໜິດສະໜົມວ່າ ເຈົ້າຊາຍແດງ ແມ່ນໜຶ່ງໃນຜູ້ນຳທີ່ມີຄວາມໂດດເດັ່ນ ແລະ ສຳຄັນທີ່ສຸດໃນປະຫວັດສາດການຕໍ່ສູ້ກູ້ຊາດ ແລະ ສ້າງຕັ້ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ຫຼັງຈາກຈົບການສຶກສາ, ເພິ່ນກໍໄດ້ໄປເຮັດວຽກເປັນວິສະວະກອນຢູ່ຫວຽດນາມ ແລະ ກຳປູເຈຍ, ເຊິ່ງເຮັດໃຫ້ເພິ່ນໄດ້ເຫັນຄວາມທຸກຍາກລຳບາກຂອງປະຊາຊົນພາຍໃຕ້ແອບປົກຄອງຂອງຝຣັ່ງ. ປີ 1945 ເພິ່ນໄດ້ພົບກັບທ່ານປະທານໂຮຈິມິນ ແລະ ເດີນທາງກັບຄືນປະເທດລາວ ເພື່ອເຂົ້າຮ່ວມຂະບວນການຕໍ່ສູ້ກູ້ຊາດ. ເພິ່ນໄດ້ດຳລົງຕຳແໜ່ງເປັນລັດຖະມົນຕີຕ່າງປະເທດ ແລະ ຜູ້ບັນຊາການສູງສຸດຂອງກອງທັບລາວອິດສະຫຼະ ໃນບັ້ນຮົບປ້ອງກັນຕົວເມືອງທ່າແຂກ ມີນາ ປີ 1946 ເພິ່ນໄດ້ຖືກບາດເຈັບສາຫັດຈາກການໂຈມຕີທາງອາກາດຂອງຝຣັ່ງ ໃນຂະນະທີ່ກຳລັງບັນຊາການຮົບຢູ່ແມ່ນ້ຳຂອງ. ໃນປີ 1950 ເພິ່ນໄດ້ຮັບເລືອກເປັນປະທານສູນກາງແນວລາວອິດສະຫຼະ ແລະ ນຳພາການຕໍ່ສູ້ຮ່ວມກັບທ່ານໄກສອນ ພົມວິຫານ. ພາຍຫຼັງປະເທດຊາດໄດ້ຮັບການປົດປ່ອຍຢ່າງສົມບູນໃນກອງປະຊຸມໃຫຍ່ຜູ້ແທນປະຊາຊົນທົ່ວປະເທດ ວັນທີ 2 ທັນວາ ປີ 1975 ທ້າວປະທານສຸພານຸວົງໄດ້ຮັບການແຕ່ງຕັ້ງໃຫ້ດຳລົງຕຳແໜ່ງເປັນປະທານປະເທດຄົນທຳອິດຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ປະທານສະພາປະຊາຊົນສູງສຸດ. ເພິ່ນໄດ້ອຸທິດທຸກສະຕິປັນຍາ ແລະ ເຫື່ອແຮງເຂົ້າໃນການຟື້ນຟູປະເທດຊາດ, ສ້າງຄວາມສາມັກຄີປອງດອງລະຫວ່າງເຜົ່າ ແລະ ເປີດກວ້າງການທູດກັບຕ່າງປະເທດ. ເພິ່ນໄດ້ຖືກຈົດຈຳໃນຖານະວີລະບຸລຸດຂອງຊາດ ທີ່ມີຄຸນສົມບັດສິນທຳປະຕິວັດສູງສົ່ງ, ດຳລົງຊີວິດແບບລຽບງ່າຍ, ປະຢັດມັດທະຍັດ, ເປັນປັນຍາຊົນທີ່ຮອບຮູ້ຫຼາຍດ້ານ, ເວົ້າໄດ້ຫຼາຍພາສາ ແລະ ເປັນແບບຢ່າງອັນໃສແຈ້ງໃຫ້ແກ່ຄົນຮຸ່ນຫຼັງຈົນເຖິງປັດຈຸບັນ. ໃນພິທີຍັງໄດ້ຫວນຄືນມູນເຊື້ອແຫ່ງຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານລະຫວ່າງສອງພັກ, ສອງລັດ ແລະ ປະຊາຊົນສອງຊາດ ລາວ-ຫວຽດນາມ, ເຊິ່ງເປັນຂີດໝາຍປະຫວັດສາດ ແລະ ເປັນພື້ນຖານກົດໝາຍອັນໜັກແໜ້ນໃນການປົກປັກຮັກສາ ແລະ ພັດທະນາສອງປະເທດ. ວັນສ້າງຕັ້ງສາຍພົວພັນການທູດລາວ-ຫວຽດນາມຄົບຮອບ 64 ປີ ທີ່ໄດ້ຮັບການເພີ່ມພູນຄູນສ້າງຈາກປະທານໂຮຈິມິນ, ປະທານໄກສອນ ພົມວິຫານ ແລະ ປະທານສຸພານຸວົງ, ເຊິ່ງໄດ້ກາຍເປັນມໍລະດົກອັນລ້ຳຄ່າທີ່ບໍ່ມີວັນຈາງຫາຍ. ໂອກາດນີ້, ທ່ານຍັງໄດ້ຮຽກຮ້ອງໃຫ້ສະມາຊິກພັກ ແລະ ພະນັກງານທຸກສະຫາຍ ຈົ່ງພ້ອມກັນຕັ້ງໜ້າຝຶກຝົນຫຼໍ່ຫຼອມຕົນເອງ, ຫັນປ່ຽນຈິນຕະນາການ, ຍົກສູງຄວາມຮັບຜິດຊອບຕໍ່ໜ້າທີ່ການເມືອງ ແລະ ພ້ອມກັນປົກປັກຮັກສາ, ເສີມຂະຫຍາຍສາຍພົວພັນມິດຕະພາບອັນເປັນມູນເຊື້ອໃຫ້ໝັ້ນຄົງຕະຫຼອດຊົ່ວກາລະນານ.